ກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດກອງປະຊຸມປຶກສາຫາລື ແລະ ເອກະພາບສຸດທ້າຍ ເພື່ອຮັບຮອງຂັ້ນວິຊາການກ່ຽວກັບຄຳສັ່ງ 05/ນຍ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາສັດປ່າ ແລະ ພືດປ່າປະເພດຫວງຫ້າມ. ເພື່ອເພີ່ມທະວີຄວາມເຂັ້ມງວດ ແລະ ເອົາໃຈໃສ່ປະຕິບັດໜ້າທີ່, ຂອບເຂດ, ສິດ ແລະ ຄວາມຮັບຜິດຊອບໃຫ້ຖືກຕ້ອງຕາມລະບຽບກົດໝາຍ, ໂດຍສະເພາະແມ່ນບັນດາກົດໝາຍ, ລະບຽບຫຼັກການ, ສົນທິສັນຍາ ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ແລະ ສັນຍາສາກົນທີ່ກ່ຽວຂ້ອງ. ສະນັ້ນ, ໃນວັນທີ 23 ມິຖຸນາ 2025 ກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປຶກສາຫາລື ແລະ ເອກະພາບສຸດທ້າຍ ເພື່ອຮັບຮອງຂັ້ນວິຊາການກ່ຽວກັບຄຳສັ່ງ 05/ນຍ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາສັດປ່າ ແລະ ພືດປ່າປະເພດຫວງຫ້າມ ຂຶ້ນໂດຍການເປັນປະທານຂອງທ່ານຮອງສາດສະດາຈານປະລິນຍາເອກ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ພ້ອມດ້ວຍຕາງໜ້າຈາກຄູ່ຮ່ວມພັດທະນາເຂົ້າຮ່ວມ. ຈຸດປະສົງຂອງຄຳສັ່ງ 05/ນຍ ແມ່ນເພື່ອເພີ່ມທະວີຄວາມເຂັ້ມງວດໃນການປະຕິບັດວຽກງານຄຸ້ມຄອງ, ສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ກ່ຽວກັບການລ້ຽງ, ຂະຫຍາຍພັນ, ມີໄວ້ໃນຄອບຄອງ, ຄ້າຂາຍ, ສົ່ງອອກ ແລະ ສົ່ງຜ່ານສັດນ້ຳ, ສັດປ່າ ແລະ ພືດປ່າທີ່ໃກ້ຈະສູນພັນລະຫວ່າງຊາດ ໃຫ້ສອດຄ່ອງຕາມກົດໝາຍ, ລະບຽບການທີ່ລັດຖະບານໄດ້ວາງອອກ ແລະ ສົນທິສັນຍາທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນພາຄີ ແລະ ສັນຍາສາກົນທີ່ກ່ຽວຂ້ອງ. ຈາກນັ້ນ, ທ່ານ ຄຳພອນ ບຸນທະວີ ຫົວໜ້າພະແນກຄຸ້ມຄອງສັດປ່າ ແລະ ສົນທິສັນຍາສາກົນ ໄດ້ລາຍງານສະພາບການປັບປຸງຄຳສັ່ງ 05/ນຍ ໃນໄລຍະຜ່ານມາ ແລະ ນຳສະເໜີໂດຍຍົກເຫດຜົນ ແລະ ຄວາມຈຳເປັນຂອງແຕ່ລະເນື້ອໃນທີ່ໄດ້ມີການປັບ, ໂດຍສະເພາະໃຫ້ຍຸຕິການລ່າ, ລ້ຽງ, ຂະຫຍາຍພັນ, ມີໄວ້ໃນຄອບຄອງ, ສົ່ງອອກຄືນ ແລະ ສົ່ງຜ່ານສັດນ້ຳ, ສັດປ່າ ແລະ ພືດປ່າທີ່ໃກ້ຈະສູນພັນລະຫວ່າງຊາດ, ໃຫ້ຍຸຕິການສ້າງຕັ້ງຟາມສັດປ່າທີ່ຢູ່ໃນບັນຊີ 1 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄຊເຕສ ລວມທັງຊາກ, ຊິ້ນສ່ວນ ແລະ ຜະລິດຕະພັນ. ໃນທີ່ປະຊຸມ, ບັນດາຜູ້ແທນທີ່ເຂົ້າຮ່ວມໄດ້ປຶກສາຫາລື ແລະ ຄົ້ນຄວ້າກ່ຽວກັບເນື້ອໃນຮ່າງຄຳສັ່ງດັ່ງກ່າວຢ່າງກົງໄປກົງມາ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ສາມາດນຳໄປຈັດຕັ້ງປະຕິບັດວຽກງານໃນຕໍ່ໜ້າ ໃຫ້ບັນລຸຕາມເປົ້າໝາຍທີ່ກຳນົດໄວ້.